ຮັບພອນນະ ຟັງທຳມະໜ້ອຍໜຶ່ງເນາະ. ສັງກະລີ ສັງກະລີອານົດ ແມ່ນບໍ່? ວັນທີເທົ່າໃດແລ້ວມື້ນີ້? ທີ 9 ແລ້ວບໍ່? 9 ກຸມພາ 2026 ນະ ຊ່ວງນີ້ຊ່ວງເທດສະການ ຄູບາອາຈານເພິ່ນໄດ້ມີງານຫຼາຍ ງານປະຕິບັດທຳແດ່ ງານບຸນ ເທດສະການບຸນປະຈຳປີແດ່. ບາງບ່ອນ ຄັນນັ້ນນະ ເຂົາກໍວ່າບຸນພະເວດ ເອີ້ນວ່າ ຫາເຫດໃນການທີ່ຈະໃຫ້ຄົນສ້າງຄຸນງາມຄວາມດີນະ ເພາະວ່າໃຫ້ໃຈມັນມີວຽກເຮັດ ທັງກາຍທັງໃຈຫັ້ນແຫຼະ ມີວຽກເຮັດ ເຮົາຍາດເວລາ ທາງການທີ່ເຮົາທຳມາຫາກິນ ໃຫ້ມັນໝົກໝຸ່ນໃນຄວາມດີຫຼາຍກວ່າໃນການທີ່ພາກັນສ້າງອະລິຍະຊັບ ສ້າງສັດທາ ສ້າງສິນ ສ້າງຈາຄະ ສ້າງປັນຍາ ອະລິຍະຊັບຕົວນີ້ນະ. ສັດທາເຮົາບໍ່ໜັກແໜ້ນ ກໍໃຫ້ມັນໜັກແໜ້ນ ໃຫ້ມັນໝັ້ນຄົງ. ສົມທຽບຕົ້ນໄມ້ກໍຢືນຕົ້ນໄດ້ນະ ລົມແຮງກະແທກ ລົມແຮງພັດ ຊິມາພາຍຸຄື້ນຕ່າງໆ ກໍບໍ່ສະທ້ານຫວັ່ນໄຫວນະ ໃຫ້ມັນຮາກແກ້ວມັນຢັ່ງລົງເລິກ ເລິກໆ ໃຫ້ມັນແໜ້ນ ໃຫ້ມັນແຂງແຮງ ໃຫ້ເຮົາ ສັດທາເຮົາໃຫ້ປຽບເໝືອນຈັ່ງຊັ້ນ ຄວາມເຊື່ອ ຄວາມເຫຼື້ອມໃສຂອງເຮົາ ໃຫ້ມັນຈັ່ງຊັ້ນນະ. ຄົນເວົ້າກໍບໍ່ໄດ້ສົນໃຈ ເອີ້ນວ່າແຮງລົມປາກຂອງຄົນ. ເອີຍ ຜູ້ນັ້ນນະ ມັນຈັ່ງຊັ້ນຈັ່ງຊີ້ແລ້ວ ຄົນຊິເວົ້າແບບພາສາປຸຖຸຊົນ ພວກເທວະທັດ ພວກມານນະ. ມັນຄືບາງຄັ້ງເຮົາທຳຄວາມດີ ແນ່ນອນມັນກໍຕ້ອງມີຄົນເວົ້າອິດສາພະຍາບາດຕ່າງໆ ແຕ່ເຮົາກໍບໍ່ໄດ້ສົນໃຈ ແຕ່ເຮົາກໍໝັ້ນໃຈ. ແຖມບວກກັບເຮົາກໍມີສິນພ້ອມ. ຄົນທີ່ມີສິນນີ້ຈະຮັກສາທຸກສິ່ງທຸກຢ່າງໄດ້ ຮັກສາໂພຄະຊັບກໍໄດ້ ເປັນຄົນທີ່ໄວ້ເນື້ອເຊື່ອໃຈກັບຄົນອື່ນນະ ຝາກໄວ້ ຝາກນຳຄົນມີສິນມີທຳ ຕົວຢ່າງ ຄັນໄປຝາກກັບໂຈນ ພໍດີເບິດນະ ຕົວຢ່າງຊັບສິນ ພໍດີມັນເອົາໄປຜານ ເອົາໄປຖິ້ມເບິດ. ແຕ່ຄົນມີສິນນີ້ ໂອ້ຍ ຂອງເຮົາມີເທົ່າໃດກໍຍັງເຫຼືອຄືເກົ່າ ມີເທົ່າໃດກໍຍັງຄືເກົ່າຢູ່ ຄັນຍົກເວັ້ນເພິ່ນເອົາໄປເຮັດສິ່ງທີ່ເປັນປະໂຫຍດ ຕົວຢ່າງສິ່ງທີ່ເອີ້ນວ່າໃນສະຖານະການທີ່ທາງທີ່ດີທີ່ສຸດນະ ເພິ່ນເອົາໄປໃຊ້ຈ່ອຍ ແຕ່ກະບອກເຈົ້າຂອງ ຫຼືວ່າບອກຜູ້ທີ່ເປັນເຈົ້າຂອງເງິນ ຫຼືວ່າເປັນສິ່ງຜູ້ທີ່ເຮົາຝາກຫັ້ນແຫຼະນະ. ຄົນມີສິນຈະໄວ້ເນື້ອເຊື່ອໃຈຈັ່ງຊັ້ນ. ຈາຄະຄືກັນ ການສະຫຼັດສະຫຼະ ເສຍສະຫຼະທຸກສິ່ງທຸກຢ່າງ. ຄັນຄົນບໍ່ເສຍສະຫຼະນີ້ ມັນກໍບໍ່ມີບຸນແຫຼະ ບໍ່ມີແມ້ແຕ່ເວລາເລັກໆນ້ອຍໆ ກໍຍັງບໍ່ກ້າມາ ມາວັດມາວາກໍຍັງບໍ່ຢາກມາ ຂີ້ຄ້ານ. ຄວາມຂີ້ຄ້ານມັນ ເອີ້ນວ່າມັນເປັນສິ່ງທີ່ຂັດຂວາງ ມັນເປັນສິ່ງທີ່ກັດກັ້ນ ສິ່ງທີ່ພວກເຮົາຈະທັນທຳຄຸນງາມຄວາມດີ. ຂີ້ຄ້ານມາ ໄດ້ແລ້ວ ມີແຕ່ວ່າ ເຂົາກໍວ່າໄດ້ແລ້ວ ໄດ້ແລ້ວ ຊັ້ນນະ ບໍ່ໄປດອກ. ທີ່ຈິງແລ້ວບຸນເລັກໆນ້ອຍໆຊີ້ນີ້ ເຮົາສະສົມໄວ້ນະ ມັນເປັນສິ່ງທີ່ມະຫາສານ ອັນມັນຈະດີແກ່ຈິດແກ່ໃຈ. ບາບຄືກັນນະ ບາບເລັກໆນ້ອຍໆນີ້ ອຸປະມາປະໄມເໝືອນເຮົາຈັບໄຟຫັ້ນແຫຼະ ຈັບໜ້ອຍມັນກໍຮ້ອນໜ້ອຍ. ລອງໄປຈັບຕິ ໄຟໜ້ອຍໜຶ່ງມັນກໍຮ້ອນໜ້ອຍ ຖ້າເຮົາຈັບຫຼາຍມັນກໍຮ້ອນຫຼາຍ. ບາບຄືກັນແຫຼະ ຄັນເຮົາມີຫຼາຍມັນກໍໃຫ້ເຮົາລຳບາກຫຼາຍ ໃຫ້ເຮົາທຸກໃຈຫຼາຍ ໃຫ້ເຮົາ ມັນວິບາກກຳ ມັນຊິເຮັດໃຫ້ເຮົາມີຄວາມເດືອດຮ້ອນ ຄວາມທຸກ. ບຸນຄືກັນ ຄັນເຮົາມີຫຼາຍແຮງມັນມີຄວາມສຸກ ຫຼໍ່ລ້ຽງຈິດໃຈ ກໍໄດ້ຍາດເວລາມາ ພວກມີໂອກາດ ພວກມີເວລາມາ ມາວັດມາວາ ຟັງເທດຟັງທຳ ໃຫ້ທານ ບຳເພັນບາລະມີໄປນະ ໂດຍການທີ່ບໍ່ປະໝາດນະ. ຈິດໃຈຂອງເຮົານີ້ ຄັນເຮົາບໍ່ເອົາສິນເອົາທຳເຂົ້າໄປໃສ່ນີ້ ໂອ້ຍ ມັນວຸ່ນວາຍ ຕາມພາສາຈິດໃຈນີ້ ຄວາມໝາຍວ່າມັນວຸ່ນວາຍ ເໝືອນຈິດບໍ່ໄດ້ຝຶກຫັ້ນນະ. ພະພຸດທະເຈົ້າເພິ່ນວ່າ ຈິດຕັງ ທັນຕັງ ສຸຂະວະຫັງ ຈິດທີ່ຝຶກດີແລ້ວ ນຳສຸກມາໃຫ້ນະ. ອຸປະມາປະໄມເໝືອນເດັກນ້ອຍ ມັນບໍ່ໄດ້ຝຶກ ມັນບໍ່ໄດ້ເຄີຍໃຫ້ພໍ່ແມ່ມັນສັ່ງສອນອົບຮົມ ບໍ່ໄດ້ເບັດ ໄດ້ຫັດ ໄດ້ຂັດ ໄດ້ສັ່ງສອນມັນນີ້ ໂອ້ຍ ສຸດຍອດ ມັນດື້ ມັນດື້ ເທິງດື້ ເທິງເຜົາຜານເຮົາ ເທິງດື້ ເທິງສາລະພັດແຫຼະ ເອີ້ນວ່າຕົກໝູ່ແຫ້ງເປັນແຫ້ງ ຕົກໝູ່ກາເປັນກາ. ພໍ່ແມ່ເປັນຄົນດີ ພໍ່ແມ່ມີສິນມີທຳ ພໍ່ແມ່ມີຄວາມເມດຕາກະລຸນາ ເມດຕາອຸເບກຂາ ກະຕັນຍູກະຕະເວທີ ແຕ່ບໍ່ເຄີຍຝຶກລູກໃຫ້ເປັນຄືພໍ່ຄືແມ່ນະ ມັນກໍລຳບາກນະ ເດັກນ້ອຍນະ. ຈິດເຮົາຄືກັນເນາະ ຄັນເຮົາຝຶກໜ້ອຍໜຶ່ງນີ້ ເອີຍ ຂູ່ມັນໜ້ອຍໜຶ່ງ ມັນກໍໜາບ ໜາບ ໜາບ ມັນກໍນ້ອມ ເອີ້ນວ່າມັນກໍໄປຕາມທີ່ເຮົາເບັດມັນຈະໄປ ເບັດມັນໄປທາງດ້ານຄວາມດີຊີ້ນະ. ຄືເວລາມັນຄິດອອກມາທາງດ້ານຄວາມດີ ມັນກະໄປຕາມຄວາມເຮົາຄິດໂລດຊັ້ນນະ. ແຕ່ຕົງກັນຂ້າມ ຖ້າເຮົາບໍ່ໄດ້ຝຶກມັນນະ ມັນຄິດກໍເປັນທາດຂອງມັນໂລດແຫຼະ. ກະເລີຍເຖີດໄປກໍຕາມມັນໄປ ມັນພາຊົ່ວ ມັນກໍລາກເຮົາໄປນຳ ເຮົາບໍ່ໄດ້ຝຶກມັນນະ ມັນກໍດຶງເຮົາລົງໄປທີ່ຕ່ຳເດ້. ມັນຄິດດີ ມັນຄິດຊົ່ວກໍຊົ່ວໄປນຳມັນ ສາລະພັດນະ ຄິດ ມັນຊິພາດ່າຜູ້ນັ້ນ ພາດ່າຜູ້ນີ້ ມັນຊິພາຕຳໜິຜູ້ນັ້ນ ພາໄປເວົ້າຜູ້ນັ້ນ ພາໄປຂ້າຜູ້ນັ້ນ ພາໄປຂ້າຜູ້ນີ້. ບາງຄັ້ງມັນ ອັນນັ້ນມັນກໍຂ້າເຈົ້າຂອງເອງໄດ໋. ຈິດນີ້ບໍ່ທຳມະດາເດ້ ຈິດເຮົາ ຄັນເຮົາຝຶກບໍ່ດີນະ ມັນຊິຄິດຂຶ້ນມານີ້ກໍວຸ່ນວາຍສັບສົນນະ ແລ້ວກໍຍຶດໃນອາລົມ. ອາລົມນີ້ແຫຼະຄືພົບ ພົບທີ່ເຮົາຈະໄປນະ. ສັງເກດເບິ່ງ ເບິ່ງແຕ່ລະມື້ແຕ່ລະວັນນີ້ວ່າ ສິ່ງທີ່ເຮົາມີໃນໃຈຂອງເຮົາຫັ້ນນະ ອາລົມອີ່ຫຍັງແດ່ ບາງຄັ້ງກໍເສົ້າໝອງ ຈິດເຮົາບໍ່ໄດ້ຝຶກນະ ບາງຄັ້ງກໍຫງຸດຫງິດ ບາງຄັ້ງກໍລຳຄານ ບາງຄັ້ງກໍເພັ່ງເລັງຢາກໄດ້ຂອງຜູ້ອື່ນ ບາງຄັ້ງກໍມີອາລົມຮັກຜູ້ນັ້ນ ອາລົມຊັງຜູ້ນີ້ ບາງຄັ້ງກໍໂກດ ບາງຄັ້ງກໍຫຼົງ ບາງຄັ້ງກໍສາລະພັດ ນ້ອຍເນື້ອຕ່ຳໃຈ ອາລົມຂອງໃຈນະ ອາການຂອງໃຈ ບາງຄັ້ງກໍດີໃຈ ບາງຄັ້ງກໍເສຍໃຈ ບາງຄັ້ງກໍເສົ້າ ຫງອຍເຫງົາຊັ້ນນະ ນະ ອາລົມນະ ແຕ່ລະມື້ແຕ່ລະວັນນີ້ເຮົາໄດ້ພົບ ຄວາມໝາຍວ່າພົບທີ່ເຮົາ ການເປັນເຫດເປັນປັດໄຈອັນຕໍ່ເນື່ອງທີ່ເຮົາຊິເປັນຊາດ ຊາດ ຊາຕິ ຄືການເກີດຂອງເຮົານະ ນະ ມັນບໍ່ໄດ້ວ່າຕາຍແລ້ວຈຶ່ງໄປເກີດໃດ ມັນເກີດຕັ້ງແຕ່ຕອນຍັງມີລົມຫາຍໃຈນີ້ແຫຼະ ຄືເພິ່ນເວົ້າບໍ່ ເພິ່ນເວົ້າວ່າຄົນເຮົາມັນ ໃຈເປັນມະນຸດ ອໍ ອັນນັ້ນນະ ຮ່າງກາຍເປັນມະນຸດຢູ່ ແຕ່ວ່າໃຈເປັນເດຍລະສານໂນ ເປັນເປດ ເປດ ເປັນຜີ ເປັນມະນຸດສາໂນ ເປັນເທວະ ອີ່ຫຍັງຕ່າງໆນະ ເທວະດາ ເປັນພົບພູມຕ່າງໆ ມັນຊ່ອນເລັ້ນຢູ່ໃນຮ່າງກາຍຂອງຄົນນີ້ແຫຼະ ຂອງຄົນຍັງມີຊີວິດນີ້ແຫຼະ ຄືຄູບາອາຈານເພິ່ນ ຄູບາອາຈານເພິ່ນເປັນຜູ້ທີ່ເພິ່ນເປັນພະອະລະຫັນ ເພິ່ນກໍເປັນຕອນຍັງມີລົມຫາຍໃຈ ເອີ້ນວ່ານິບພານ ໃນຂະນະທີ່ຍັງມີທາດມີຂັນຢູ່ ນິບພານ ຫຼັງຈາກທາດຂັນເພິ່ນດັບໄປ ເອີ້ນວ່າສະພາວະຂອງຜູ້ທີ່ສິ້ນກິເລດ ບໍ່ຖ້າເປັນຕອນຕາຍໃດ ເປັນຫຍັງກໍເປັນຕອນນີ້ລະ ແຕ່ໃນຂະນະນີ້ ໃນກໍລະນີທີ່ວ່າເປັນຕອນຕາຍກໍມີ ເປັນຕອນສິ້ນລົມຫາຍໃຈ ເປັນຕອນເບິດລົມຫາຍໃຈກໍໄດ້ ກໍມີ ແຕ່ສ່ວນຫຼາຍເພິ່ນຈະຝຶກເອົາຕອນຍັງມີລົມຫາຍໃຈ ກໍຈັ່ງວ່າຈິດໃຈຂອງຄົນເຮົານີ້ມັນສຳຄັນ ຝຶກເອົາ ເບັດເອົາ ເພາະວ່າໃຈຂອງເຮົານີ້ມັນວຸ່ນວາຍ ໃຈບໍ່ໄດ້ຝຶກນະ ມັນວຸ່ນວາຍ ມັນສັບສົນ ມັນເປັນນັ້ນເປັນນີ້ສາລະພັດ ໂອ້ຍ ມັນເປັນມານຳໃຈນີ້ແຫຼະ ໃຈຢ່າງດຽວ. ສະນັ້ນ ທຸກພົບພູມທີ່ອາລົມເຮົາສະເຫວີຍ ເອີ້ນວ່າພົບ ຄືອາລົມ ອາລົມຄືພົບ ຈັ່ງຊີ້ນະ. ເຮົາຍຶດໃນອາລົມ ກໍຄືເຮົາຍຶດໃນພົບ ເມື່ອຍຶດປັບ ມັນກໍເປັນຊາດ ເປັນຊາດ ເປັນການເກີດ ເມື່ອເກີດຂຶ້ນມາ ມັນກໍຊາຕິປີທຸກຂາ ຄວາມເກີດເປັນທຸກ. ເມື່ອເກີດຂຶ້ນມາ ມັນກໍເປັນຊະລາມໍລະນະ ເກີດແກ່ເຈັບຕາຍ ໝູນວຽນອີກ ຕາມອຳນາດຂອງພົບ. ສະນັ້ນ ພົບມັນເກີດມາຈາກໃສອີກ? ມັນເກີດມາຈາກອະວິຊຊາ ຄືຄວາມບໍ່ຮູ້. ເກີດມາເມື່ອບໍ່ຮູ້ແລ້ວກໍປຸງແຕ່ງນານາປະການ ແຕ່ງດີແຕ່ງຊົ່ວ ມັນປຸງ ປຸງດີປຸງຊົ່ວ ເມື່ອປຸງແລ້ວກໍເປັນວິນຍານ ເປັນຜັດສະ ເປັນສະຍະຕະນະ ເປັນເວທະນາ ເປັນພົບ ເ ປັນອຸປາທານ ເປັນເວທະນາ ກໍໄດ້ປຸງຈັ່ງຊັ້ນແຫຼະ ໝູນວຽນຈັ່ງຊັ້ນແຫຼະ. ສະນັ້ນເຮົາຕ້ອງອາໄສການຝຶກສະຕິ. ແຕ່ລະຄົນຕ້ອງຝຶກເດ້. ຄັນບໍ່ຝຶກນີ້ ໂອ້ຍ ບໍ່ໄຫວແຫຼະ. ຄັນບໍ່ຝຶກ ຄັນບໍ່ໄຫວ ບໍ່ຝຶກແລ້ວມັນກໍບໍ່ໄຫວ ບໍ່ໄຫວມັນກໍທຸກເນຍນະ ທຸກຢູ່ຫັ້ນລະ. ຄວາມໝາຍວ່າທຸກ ທຸກບໍ່ແມ່ນວ່າທຸກນຳບໍ່ມີເງິນຄຳ ບໍ່ມີເຂົ້າຂອງໃດ. ໂຕນັ້ນມັນກໍເປັນປັດໄຈອັນໜຶ່ງຕ່າງຫາກ ໂຕນັ້ນ. ເພາະວ່າເຮົາບໍ່ໄດ້ສ້າງເຫດທາງດ້ານຄວາມລວຍ ຕົວຢ່າງ ມັນກໍເລີຍຫາເງິນຫາຄຳບໍ່ໄດ້ ຕົວຢ່າງ ມັນກໍເປັນເຫດຕົວນັ້ນຕ່າງຫາກອີກ. ມັນກໍກ່ຽວເນື່ອງກັບຈິດໃຈຄືກັນນະ. ກ່ຽວເນື່ອງກັບການປຸບເພຈະກະຕະປັນຍູຕາ ການທີ່ເຮົາສ້າງສະສົມບຸນທາງດ້ານນັ້ນ. ຄືຄູບາອາຈານແຕ່ລະອົງ ສັງເກດເບິ່ງຫັ້ນນະ ສາວົກຂອງພຸດທະເຈົ້ານະ ເພິ່ນສ້າງບາລະມີທາງດ້ານໃດທີ່ວ່າມັນເດັ່ນກວ່າໝູ່ ເຊັ່ນວ່າພະສີວະລີຈັ່ງຊີ້ນະ ເພິ່ນສ້າງບາລະມີເດັ່ນໆມາທາງດ້ານໂພຄະຊັບຈັ່ງຊີ້ນະ. ໂອ້ຍ ຄັນວ່າສີວະລີໄປໝ່ອງໃດແລ້ວກໍບໍ່ຫິວບໍ່ໂຫຍລະ ບໍ່ອຶດບໍ່ຢາກ ຄັນມີສີວະລີນະ. ຄັນເວົ້າເລື່ອງທາງດ້ານປັນຍາກໍສາລີບຸດຈັ່ງຊີ້ ພະສາລີບຸດ ເພິ່ນສ້າງບາລະມີເດັ່ນໆທາງດ້ານນັ້ນ. ຄັນເວົ້າເລື່ອງມີລິດເດດ ເຫາະເຫີນເດີນອາກາດ ດຳດິນບົນນັ້ນຈັ່ງຊັ້ນຈັ່ງຊີ້ ແປງກາຍຈັ່ງຊັ້ນຈັ່ງຊີ້ ລິດເດດ ມອບໃຫ້ໂມກຄັນລານະ ແຕ່ລະຄູ່ແຕ່ລະຄົນຂອງເພິ່ນນະ ເພິ່ນສ້າງ ເຮົາກໍຢາກລວຍ ເຮົາກໍສ້າງເຫດ ຄືໃຫ້ທານ ຕົວຢ່າງ ເສຍສະຫຼະ ທານຈາຄະອອກໄປ ຄັນວ່າຢາກລວຍຊັ້ນນະ. ຄັນເຮົາຢາກມີປັນຍາກໍຕ້ອງຟັງເທດຟັງທຳ ພາວະນາຫຼາຍໆຊັ້ນນະ. ເຮົາກໍຕ້ອງສ້າງເຫດເດ້ ມັນຈັ່ງຊິມີຄວາມສຸກ ມັນຈັ່ງຊິມີໃຈດີໃຈສະບາຍຊັ້ນນະ. ເອົາ ຈາກຕໍ່ໄປ ຮັບພອນ ຮັບພອນເດີ ສັງກະລີນ້ອຍ ບອກນ້ອງຈະຮັບພອນ ອານົນ. ຍະຖາວະລິວະຫາປູຣາປະລິປູເຣນຕິສາຄະລັງ ເອວະເມວະອິໂຕທິນັງເປຕານັງອຸປະກັບປະຕິ. ອິຊິຕັງປັດຖິຕັງຕຸມຫັງ ຂິປະເມວະສະເມນສັນຕຸ ສັບເພປູເຣນຕຸສັງກັບປາ ຈັນໂທປະນະລະໂສ ຍະຖາມະນິໂຊຕິລະໂສ ຍະຖາ ວິວັດຊັນຕຸ ສັບພະໂລໂກ ວິນັສສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ພະວັນຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ນຸພາເວນະ ສະທາ ໂສດຖີ ພະວັນຕຸເຕ. ພະວັນຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະທຳມານຸພາເວນະ ສະທາ ໂສດຖີ ພະວັນຕຸເຕ. ພະວັນຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະທຳມານຸພາເວນະ ສະທາ ໂສດຖີ ພະວັນຕຸເຕ. ພະວັນຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະສັງຄານຸພາເວນະ ສະທາ ໂສດຖີ ພະວັນຕຸເຕ. ໄດ້ຢູ່ບໍ່ເດ້? ລອງໃໝ່ ໃໝ່. ເປັນຕາເຂົາແຈໄປດອກ.